ກາບສະບາຍດີ ແລະກະສະຫວັດດີພີ່ນ້ອງເອີຍ ສູ່ຄູ່ສູ່ຄົນ. ມື້ນີ້ກະມາພົບກັບບ່າວຄຳພົງບ້ານນາ ພີ່ນ້ອງກະຢູ່ໄຮ່ຢູ່ນາຢູ່ຮົ້ວຢູ່ສວນຄືເກົ່າມື້ນີ້ພີ່ນ້ອງ ຢູ່ກັບໄຮ່ກັບນາ. ມື້ນີ້ກະຈະພາທຸກຄົນມາເບິ່ງພໍ່ໃຫຍ່ແສງຕອນນີ້ພີ່ນ້ອງ ມາປ່ຽນບັນຍາກາດ ມາເຮັດກະທ່ອມນ້ອຍ ມາເຮັດຕຽງ. ມື້ນີ້ກະມາຮ້ອງເພງຜ່ອນຄາຍຄວາມອິດຄວາມເມື່ອຍພີ່ນ້ອງ. ໂອ້ຍ ລາວຄົນມັກມ່ວນພີ່ນ້ອງ. ໄປໆ ພີ່ນ້ອງ ໄປເບິ່ງນຳກັນວ່າລາວເຮັດຫຍັງ. ໄດ້ຍິນສຽງຕູ້ເລີຍດຽວນີ້. ທາງນີ້ກະແມ່ນຕະກ້າ ໃຫ້ລາວອອກມາເຜົາກ້າພີ່ນ້ອງ. ມາເບິ່ງນຳກັນພີ່ນ້ອງພຸ້ນ. ມາເບິ່ງຫຍັງນີ້ຄັບ? ໂອ້ ນ້ອງສາວ ໂອ້ ປາໂຕ ຈັ່ງແມ່ນມັກມ່ວນເນາະ. ແມ່ນໆ ມ່ວນ. ມາເບິ່ງດູ ມື້ນີ້ອອກມາເຮັດຕຽງບໍ່ນີ້ຫາ? ເອີ ເຮັດຕຽງ. ເອີ ແລະມາແຕ່ຕັດໄມ້ເມື່ອຍໆ ແລ້ວມາຮ້ອງເພງເນາະ. ໂອ້ ຮ້ອງເພງແກ້ເມື່ອຍ ຮ້ອງເພງແກ້ເມື່ອຍ. ແມ່ເພິ່ນຄົງໝາຍໝັ້ນ ຢາກໃຫ້ລູກນັ້ນໄດ້ຄົນດີ ທີ່ບໍ່ຢູ່ແກ່ໃຈ ປ້າທີ່ໄວ້ຄືເພິ່ນນ້ອງນາງ ຂໍໄປຕາມທາງຊີວິດຄົນຕາມຖະໜົນ. ເອົ້າ ເຮັດແນວໃດອັນນັ້ນເນາະ? ນັກດົນຕີເຮົາຄືເປັນແບບນີ້? ເອີ ເປັນອັນນີ້ ເປັນອັນນີ້ ແລະ ເອົ້າ ມັນຊັ້ນແລ້ວຄັກເລີຍບາດນີ້ ເຮັດໄດ້ບາດນີ້. ເອີ ສາກເຕັມເລີຍ. ເປັນຈັ່ງໃດເຄື່ອງສຽງເຈົ້ານີ້ ຊື້ຢູ່ໃສນີ້? ຊື້ລາຄາຖືກລະຫວານີ້ ຂອງຍ່ອມເຍົາລະຫວານີ້ຫາ? ຄືຕັດບຸດບໍ່ດຽວ ສາກເຕັມລະບໍ່? ເອີ ຮະ ເຕັມຢູ່ບໍ່ສາກຫາ? ສາກຢູ່ນີ້ມັນບໍ່ເປັນຫຍັງ. ໂອ້ຍ ເຄື່ອງ ໂອ້ຍ ເຄື່ອງສຽງຫຼຸບແລ້ວ. ມັນເປັນຫຍັງນີ້ຫາ? ຄືວ່າຕັດບໍ່ຊິ ມັນເປັນຢູ່ໄມ້ພຸ້ນບໍ່? ຮະ? ບໍ່ແມ່ນ ຫຼືວ່າມັນ ມັນເປັນຫຍັງ? ຄືວ່າຂ້ອຍສາກມື້ກີ້ນີ້ ມັນທັນໝົດ ບໍ່ທັນ ບໍ່ທັນໝົດ. ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ໄດ້ພີ່ນ້ອງ ເຄື່ອງສຽງຕາຍແລ້ວ. ອັນຊັ້ນແລ້ວຊາດເລີຍແມ່ນບໍ່? ໂອ້ຍ ມິດຈີລີ ແບັດໝົດຄັກ. ເຮັດຈັ່ງໃດບາດນີ້? ໂອ້ຍ ຈັກກໍບໍ່ໄດ້ສາກ ຈັກກໍວ່າບໍ່ໄດ້ສາກ ກໍໃຜຈັກກີ້ນີ້ຫາ? ໂອ້ຍ ຫຼົບ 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 ຫຼົບ. ບໍ່ໄດ້ສາກບໍ່ກີ້ນີ້ຫາ? ສາກອັນໜ້ອຍດຽວ ຄືວ່າອັນນັ້ນ ຈະມາຕັດເອົາຈີວະ. ບໍ່ນາ ຢ້ານເປັນບ່ອນບີບຢູ່ໄມ້ພຸ້ນກໍໄປຈັກ ຢ້ານເປັນຢູ່ໄມ້ ເນາະ. ໂຕບີບມື້ນັ້ນລະມັນເປັນເລີຍມື້ນັ້ນຫາ ບໍ່ ໂຕລຸ່ມພຸ້ນ. ໂອ້ ເອົາເດີ ຫັ້ນ ເຈົ້າເປັນບໍ່ຊິ ມັນຕັດນີ້ແຫຼະ. ໂອ້ ຫຼຸບເລີຍ. ເຈົ້າ ອັນຕູ້ຕອນ ຢ່າ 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 ຕູ້ຕອນມັນບໍ່ໄດ້. ໂອ້ຍ ຕາຍ ບໍ່ແມ່ນ ນັກຮ້ອງສຽງດີຫຼາຍ ມັນເປັນມັນຊິ ສຽງດີບໍ່? ໂອ້ຍ ຫຼົບ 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 ພີ່ນ້ອງ ຫຼົບ. ເອົາອອກ ໂອ້ຍ ຕາຍ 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 ເອົາອອກມາມື້ໃດກໍມື້ນັ້ນຕ້ອງນັອກ. ໂອ້ຍ ຖືໄມ້ມາອອກມາຈົນເຢັນໝົດ. ໂອ້ຍ ຕາຍ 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 ພີ່ນ້ອງ ເຕັມທີ່ແລ້ວບັດຊີຫາ ແບັດເບິດແລ້ວ ແບັດເບິດແລ້ວ. ໂອ້ຍ ຂາຍໜ້າຂາຍຕາດີຕູ້ນີ້ກໍດີ. ຫຼົບ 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 ຫຼົບ. ໂອ້ຍ ພີ່ນ້ອງເອີຍ ຮ້ອງເພງໄປຮອດ ບໍ່ທັນ ບໍ່ທັນສຸດຊ້ຳ ຫາກະເປີດ. ໂອ້ຍ ໄດ້ເຄິ່ງໜຶ່ງຊື່ ຕາຍ ຕາຍ. ອອກມື້ນັ້ນກໍຮ້ອງເພງໄດ້ກ່ອນໜຶ່ງ ເອົາອີກແລ້ວ ເພງໜຶ່ງ. ມື້ນີ້ກໍບໍ່ສຸດອັນເພງໜຶ່ງຊ້ຳ. ໂອ້ຍ ໂອ້ຍ ຈະແມ່ນຄັກພຸ້ນ ພຸ້ນ. ໂອ້ ແບບນີ້ແຫຼະພີ່ນ້ອງ ນັກຮ້ອງສຽງດີແລ້ວມັນເປັນແບບນີ້ ຮ້ອງຈົນຕູ້ຕາຍ ຕູ້ຈົນຈະດັບບາດດຽວເລີຍ. ໂອ້ຍ ເອົາມືໃໝ່ ມືໃໝ່ ແບັດເບິດ ໃຈແບັດເບິດພີ່ນ້ອງ ໃຈແບັດເບິດ ແບັດເບິດແລ້ວ. ຫຼຸບ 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 ແມ່ນບໍ່ມື້ນີ້ຫາ? ຫຼຸບມື້ນີ້ ປາ ມືໃໝ່ ມືໃໝ່ ມືໃໝ່ກ່ອນ. ຟັງເວົ້ານີ້ ມື້ໜ້າ ມື້ແລງ ຖືວ່າຊິ ຊາດແບັດມັນຂຶ້ນຈອດແຈ້ງເລີຍ. ບັນຍາກາດກຳລັງເຂົ້າທີ່ເຂົ້າທາງ. ມັນຊິແນວນຳເທົ່າເລີຍນະ ອອກກະຢ່ານະ. ບໍ່ມີຫຍັງ. ໂອ້ຍ ພີ່ນ້ອງເອີຍ ບໍ່ມີຫຍັງ ມີແຕ່ເຮັດຮ້ານມື້ນີ້ນະ. ເພິ່ນວ່າຊິມາເຮັດຮ້ານ ກະປ່ຽນບັນຍາກາດຢູ່ທົ່ງໄຮ່ທົ່ງນາພີ່ນ້ອງ. ວ່າມາເຜົາກ້າພີ່ນ້ອງເອີຍ ຕົກກ້າມ້ຽນແລ້ວກໍຈະມາເຮັດຮ້ານບ່ອນຢູ່ບ່ອນພັກບ່ອນເຊົາ ເຮັດກະຕູບນ້ອຍໆ ພໍໄດ້ພັກໄດ້ເຊົາພີ່ນ້ອງເອີຍ ເພາະວ່າຟ້າຝົນຊົນລະທາຕົກລົງມາກໍພໍໄດ້ຊົນໄດ້ຢູ່ ແບບບັນຍາກາດທົ່ງໄຮ່ທົ່ງນາ ໄດ້ມາແຕ່ຕັດໄມ້ເມື່ອຍໆ ກໍວ່າຊິມາຜ່ອນຄາຍຄວາມອິດຄວາມເມື່ອຍ ພໍ່ໃຫຍ່ແສງພີ່ນ້ອງ ມາເບິ່ງຄົນກໍຄົນຫຼໍ່ ປະເຊຍແຕ່ໜຶ່ງ ຫຼໍ່ ຫຼໍ່ພໍກະເທີນ ເອົາຫຍັງ ຫຼໍ່ພໍກະເທີນ ປະເຊຍແຕ່ໜຶ່ງ ຮ້ອງເພງໄດ້ເຄິ່ງກ່ອນຊື່ ມັນໝົດເດ້ ແບັດເບິດເດ້ ແບັດເບິດ ຂໍອະນຸຍາດນຳ ແບັດເບິດ ມື້ໜ້າ ມື້ໜ້າ ຊິລົງຄລິບໃຫ້ເບິ່ງ ມື້ໜ້າ ລຸບເຈັກເລີຍມື້ນີ້ຫາ. ແຕ່ວ່າຢູ່ກັບທົ່ງໄຮ່ທົ່ງນາເດີພີ່ນ້ອງ ແບບບັນຍາກາດສົດໆ ທີ່ກວ້າງໃຫຍ່ໄພສານພີ່ນ້ອງເອີຍ ພູນມາເບິ່ງທົ່ງໄຮ່ທົ່ງນາ ປ້ານຄັນໄຮ່ຄັນນາ. ຊິເຮັດຫຍັງອັນນີ້ຫາ? ເຮັດຮ້ານນີ້ນະ ນີ້ນະ. ຮະ? ເຮັດຮ້ານ ເຮັດຫຍັງ ເຮັດຮ້ານນີ້ແຫຼະ. ຄືບໍ່ມີລະຖຽງນີ້? ນີ້ເຮັດອີກ. ເຮັດບ່ອນນັ້ນ ບ່ອນມັນຄຸບໄມ້ ມັນຢູ່ຊຸ່ມເຢັນ. ມີຖຽງ ມີຖຽງຢູ່ຕະຫຼາດ ຖຽງບໍ່ໄດ້ຢູ່ເທິງຖຽງ. ທ່ຽງແລ້ວບໍ່ບັດນີ້ຫະ? ທ່ຽງແລ້ວບໍ່? ຮະ? ເຮັດມັນຄັກໃດ໋. ເສຍຊ່າງເລີຍເນາະ. ເສຍຊ່າງໃດ໋ ແຂກຄົນອອກມານີ້ ຫ້ວຍ ມາເບິ່ງນີ້ເຮັດໃດ ຄົນພໍໜ້າຜ້າພໍຜືນ. ຄົນກໍຫຼໍ່ຈົບເຈືອ ເຮັດອັນຕຽງ ເຮັດແບບນີ້ ໂອ້ຍ ວ່າເຂົາຊິຖາມຫານີ້ເຕັມທີ່ແລ້ວນີ້. ຊິຂີ້ຄ້ານໄປເຮັດໃຫ້ເຂົາ ເພາະວ່າເຂົາເບິ່ງມັນງາມຫັ້ນນາ ບໍ່ແມ່ນແນວໃດດອກ ເຂົາເບິ່ງມັນແປກຫັ້ນ. ບ້ານເຈົ້າເຄີຍເຫັນບໍ່ຈິ? ມາແຕະນະ ກວ້າງໆ ເຂົາຊິບໍ່ ເຂົາອັນນີ້ບໍ່ ແຕະເບິ່ງ. ມີອາຍປາ. ຄັກແລ້ວແມ່ນບໍ່? ແລ້ວບໍ່ເຮັດມື້ນີ້ນີ້? ແລ້ວ. ອັນນີ້ຫັ້ນໃດ? ບໍ່ແລ້ວ ໃຫ້ມັນແລ້ວ. ແລ້ວ ໃຫ້ມັນແລ້ວ. ນີ້ມາຖ່າຍເອົາແລ້ວນະ ຕອນແລ້ວ. ໂອ້ ລຸງເດ້ ແມ່ ລຸງຖ່າຍ. ສະຫວັດດີຄັບ ຄັບຜົມ. ເຮັດຮ້ານ ເຮັດຮ້ານ ບໍ່ທັນຫັນເລີຍ ເຮີ້ຍ ຟ້າວໄປດຳນາແລ້ວ. ໂອ້ ຟ້າວຊິໄປດຳນາແລ້ວເນາະ. ຟ້າວຊິໄປດຳນາແລ້ວ ຟ້າວແລ້ວ. ບໍ່ ຄ່ຳແລ້ວຊິແລ້ວຢູ່ບໍ່ນີ້ບໍ່? ແລ້ວ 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 ເຈົ້າມາແລ້ວ. ຍັງບໍ່ ສັບພາກໃສ່ບໍ່ນີ້ຮະ? ສັບພາກໃສ່ເດ້. ໂອ້ ສັບພາກໃສ່. ຄ້ຳຫຼາຍເສົາເລີຍ. ຄ້ຳຫຼາຍເສົາເລີຍເນາະ. ເພື່ອຮັບປະກັນເດ້. ໂອ້ ລູກຫຼານຂຶ້ນມາກິນເຂົ້າກິນນ້ຳຢູ່ເນາະ ເຮັດແນວໃດ? ໂອ້ ມາເຮັດນີ້ກໍເຮັດກັບເມຍເນາະ ບໍ່ເຮັດກັບໃຜ. ເຮັດກັບເມຍແຫຼະ ເປັນຄົນມີເມຍເອີຍ ເຮັດກັບເມຍ ເຮັດກັບເມຍ ເຮັດຫຍັງເຮັດກັບເມຍ. ໂອ້ ປະບໍ່ໄດ້ແມ່ນບໍ່ເມຍນີ້? ໂອ້ ປະບໍ່ໄດ້ເດ້ເມຍ ໂອ້ຍ ບໍ່ໄດ້ ປະເມຍມື້ໜຶ່ງກິນເຂົ້າບໍ່ແຊບໂລດ ເມຍກົກເມຍເຂົ້າ. ກິນເຂົ້າບໍ່ແຊບແລ້ວກໍປະເມຍແລ້ວກໍແລ້ວ. ບົກໆໆໆ ໃກ້ຊິແລ້ວ ຈັກໜ້ອຍກໍແລ້ວ ໃກ້ຊິຄ່ຳແລ້ວ. ໂອ້ຍ ແບບນີ້ແຫຼະບັນຍາກາດບ້ານໄຮ່ບ້ານນາເຮົາພີ່ນ້ອງ ຢູ່ໄຮ່ຢູ່ນາຕ້ອງມີຖຽງມີຕຽງພີ່ນ້ອງ ບ່ອນພັກບ່ອນເຊົາ ພັກຜ່ອນຢ່ອນອາລົມ ຂຶ້ນມາແຕ່ເຮັດວຽກເມື່ອຍໆ ພີ່ນ້ອງເອີຍ ໄດ້ມານອນພັກຜ່ອນກໍມີແຮງພີ່ນ້ອງ ຊາວໄຮ່ຊາວນາເຮົາ ກະສູ່ຫຼັງສູ່ຟ້າໜ້າສູ່ດິນ ຊ່ວງນີ້ກຳລັງຊິບຸກກັບວຽກກັບງານ ເພາະວ່າອັນອາຈານແສງເພິ່ນນີ້ກະຊິດຳແລ້ວພີ່ນ້ອງເອີຍ ກຽມແລ້ວນີ້. ກຽມແລ້ວ ຊິດຳໄຮ່ດຳນາແລ້ວ. ມາເຮັດຕຽງມື້ນີ້ມື້ອື່ນອອກແລ້ວນີ້ເນາະ. ອອກນາທາມພຸ້ນລະ. ອອກນາທາມພຸ້ນບໍ່? ນາທາມພຸ້ນ. ໂອ້ ໃຫ້ອັນເຮັດຮ້ານແລ້ວຮຽບຮ້ອຍແລ້ວ. ໂອ້ຍ ໂອ້ ແບບນີ້ເນາະ ສັບພາກເນາະອາຈານ. ແມ່ນໆໆ. ໂອ້ ຄັກ ບໍ່ຕ້ອງເປັນຫ່ວງນະ ໄວເນາະ ໄວ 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 ຈີນເຮັດ ມັນເຮັດ ໄທເຮັດ ຈີນເຮັດ ແບບສາວພາກເອົາພີ່ນ້ອງ ໃສ່ແບບ ໂອ້ຍ ແບບພາກເອົາ ແບບບ້ານນອກຄອກນາເຮົານີ້ແຫຼະ ບໍ່ໃສ່ແປ້ນໃສ່ຫຍັງເນາະ ບໍ່ໄດ້ໃສ່ແປ້ນໃສ່ຫຍັງ ມັນກໍບໍ່ມີພີ່ນ້ອງ ມັນອຸປະກອນກະເຮັດໄປແບບນີ້ແຫຼະ ຢູ່ໄປ ກຸ້ມປີໜຶ່ງກໍພໍ ເນາະ ອັນເດ ມັນກໍເປັນພາກແລ້ວບາດນີ້ ເຫັນບໍ່ທຸກຄົນ? ເປັນພາກພີ່ນ້ອງເອີຍ ພາກແລ້ວບາດນີ້ ວິທີສັບພາກ ໂອ້ ໃສ່ແລ້ວບໍ່ນີ້ຮະ? ໂອ້ ພຸ້ນ ພຸ້ນ ນີ້ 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 ໂອ້ ພີ່ນ້ອງ ເປັນຕຽງແລ້ວບາດນີ້ເນາະ ເປັນຕຽງເລີຍຕອນນີ້ ບໍ່ ດຽວ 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 ເອົາຂ້າງໜ້າໄດ້ ເອົາຫຼຸດໄດ້ ເມຍເອົາຫຼຸດນີ້ເຕັມທີ່ແລ້ວນີ້ຮະ ມັນຫ່າງລະວ່າທາງກາງນີ້ບໍ່? ຫື? ບໍ່ ເຮົາເວົ້າຊີ້ ເຮົາເວົ້າຫັ້ນ ຕົວຜ້າໄມ້ເປັນພາກເປັນພາກແລ້ວ ມັດຊະນີ້ ມັດ ມັດຊະນີ້ແລ້ວ ປູລວງນີ້ ປູລວງຍາວເລີຍຫວາ? ປູລວງນີ້ ມັນຈັ່ງອັນນັ້ນ ໂອ້ ມັນກໍບໍ່ອັນນັ້ນແລ້ວ ພາກມັນກໍສັ່ນລະ ເດີ ມັນກໍບໍ່ຖືກລະ ມັນຖືກບໍ່? ຢ້ານມັນບໍ່ຢູ່ຫັ້ນ ຢ້ານນັ່ງແລ້ວມັນອັນນັ້ນຫັ້ນ ທາງນີ້ ມັນກະເທີນລະ ມາເບິ່ງຈານແສງເພິ່ນເຮັດຖຽງພີ່ນ້ອງ ມື້ນີ້ຢູ່ທົ່ງໄຮ່ທົ່ງນາ ໃນບັນຍາກາດຍາມແລງໆ ກະຟັງສຽງຂຽດແຕະແອກຮ້ອງແຕກຕັກແຕກຕັກພີ່ນ້ອງ ໂອ້ ແບບນີ້ແຫຼະ ໃກ້ຊິຄ່ຳແລ້ວ ຮູ້ຈັກແລ້ວຂຽດແຕະແອກນີ້ພີ່ນ້ອງເອີຍ ແອດອັດ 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 ຢູ່ບ້ານໄຮ່ບ້ານນາ ຟັງສຽງກົບສຽງຂຽດຮ້ອງພີ່ນ້ອງເອີຍ ໂອ້ ບັນຍາກາດບ້ານໄຮ່ບ້ານນາເຮົາຄັກຫຼາຍພີ່ນ້ອງ. ມື້ນີ້ກໍໄດ້ມາເບິ່ງຈານແສງ ມາແຕ່ວຽກແຕ່ງານເມື່ອຍໆ ມາຜ່ອນຄາຍ ບັນຍາກາດກະສຽງເພງຕູ້ເພິ່ນກະແບັດໝົດພີ່ນ້ອງ ໄດ້ຮ້ອງເຄິ່ງເພງຊື່ໆ ມື້ນີ້ຫາ ມື້ໃໝ່ມື້ ວ່າຊິຜ່ອນຄາຍ ມື້ອື່ນເດີ ມື້ນີ້ກະເພິ່ນກະໄດ້ມາເຮັດຮ້ານພີ່ນ້ອງ ກະໃກ້ຊິສຳເລັດແລ້ວ ແຕ່ວ່າ ພີ່ນ້ອງບໍ່ຈັກນະ ໂອ້ ສຳເລັດແລ້ວພີ່ນ້ອງ ສຳເລັດແລ້ວພີ່ນ້ອງ ຍັງໜ້ອຍໜຶ່ງນີ້ ໂອ້ ຖືວ່າ ສຳເລັດນະ ຍັງສາມແຜ່ນ ຍັງສາມແຜ່ນ ຖືວ່າໂອເຄເລີຍພີ່ນ້ອງ ສັບຊິແລ້ວແລ້ວຕອນນີ້ກໍດີ ສຳເລັດ ຊິສຳເລັດແລ້ວ ສຳເລັດແລ້ວເພິ່ນວ່າ ບໍ່ຕ້ອງເປັນຫ່ວງ ເຮັດແລ້ວຕ້ອງແລ້ວ ເຈົ້າອົດເຈົ້າເຍືອນ ທັງຊິໄດ້ທອນຄຳ ເພິ່ນວ່າ ຄຳບູຮານບໍ່? ຄຳບູຮານເພິ່ນວ່າ ອັນນີ້ເຮັດໄປເລື້ອຍໆ ບໍ່ຕ້ອງທໍ້ຖອຍ ສູ້ຊົນໄປເລື້ອຍໆ ແຕ່ລະມື້ແຕ່ລະຍາມ ໂອ້ ເຮັດ ວານນີ້ປາດຄັນ ມື້ນີ້ເຮັດຮ້ານ ບໍ່ພັກບໍ່ເຊົາ ຖຽງກໍມີພີ່ນ້ອງ ຖຽງກໍມີ ມີແຕ່ເຟືອງ ຖຽງກັນ ເຟືອງເຕັມທຸກຄົນ ຕອນນີ້ກໍມາເຮັດ ຕຽງກະຊິຮຽບຮ້ອຍແລ້ວທຸກຄົນ ຖືວ່າ ນີ້ໆໆ ເຫັນແລ້ວບໍ່? ສັບພາກກະຢູ່ແບບນີ້ແຫຼະທຸກຄົນ ຖ້າຢູ່ບໍ່ເປັນກໍມັນໜີບແຂ້ງໜີບຂາ ຍັງບໍ່ທັນແລ້ວ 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 ຍັງບໍ່ທັນແລ້ວນີ້ ເຮົາເພິ່ນຈະໄດ້ອັນນີ້ໄປອີກນີ້ ເພິ່ນຈະໄມ້ໜີບອີກໜ້ອຍນີ້ ຍັງບໍ່ທັນແລ້ວນີ້ ເຮົາເອົາໄມ້ໜີບແລ້ວກໍງາມປານຫຍັງແລ້ວ ແບບນີ້ແຫຼະ ບໍ່ໄດ້ໃສ່ແປ້ນໃສ່ຫຍັງທຸກຄົນ ຖືວ່າມາສັບໄມ້ໃຜບ້ານເປັນລຳ ເຢັນ ເຢັນສະບາຍ ແບບເຢັນເດ້ທຸກຄົນ ເຢັນສະບາຍ ແບບໄມ້ໃຜບ້ານເປັນລຳທຸກຄົນ ມາສັບ ແມ່ນໆ ພາກແລ້ວມັນສັບພາກແລ້ວມັນເປັນແບບນີ້ທຸກຄົນນີ້ ເຫັນແລ້ວບໍ່? ໂອ້ຍ ແບບນີ້ແຫຼະຊີວິດຊົນນະບົດເຮົາພີ່ນ້ອງ ຢູ່ຊົນນະບົດ ໃຜຢູ່ ບໍ່ເຄີຍເຫັນໃຫ້ເບິ່ງເດີທຸກຄົນເດີ ໂດຍສະເພາະແບບຊົນນະບົດເຮົາຈະແບບນີ້ທຸກຄົນ ເຮືອນຊານລານແປ້ນ ແບບດ້ອຍພັດທະນາຫັ້ນນະ ຍັງດ້ອຍພັດທະນາທຸກຄົນນີ້ ບໍ່ແມ່ນຕະປູເດ້ຕອກນີ້ ເພິ່ນເອົາຕອກມັດເອົາທຸກຄົນນີ້ ກະກຸ້ມຢູ່ປີໜຶ່ງທຸກຄົນ ໄດ້ 2 ປີ ກຸ້ມຢູ່ ກຸ້ມຢູ່ ແຕ່ວ່າຕາກແດດຕາກຝົນມັນກະ 2 ປີບໍ່ໄດ້ດອກ ໄດ້ແຕ່ປີໜຶ່ງເນາະ ໄດ້ແຕ່ປີໜຶ່ງ ຕອນນີ້ກໍຍັງສາມແຜ່ນທຸກຄົນ ຖືວ່າເພິ່ນສັບແລ້ວໝົດແລ້ວ ຖືວ່າເຖິງຂັ້ນຕອນສຳເລັດແລ້ວຊ່ຳນີ້ທຸກຄົນ ຖືວ່າຈະນ້ອຍສຳເລັດນະ ບໍ່ດົນ ຖືວ່າ 100 ສ່ວນ 100 ແລ້ວ ຖືວ່ານອນເຢັນສະບາຍ ເປັນຮົ່ມມ່ວງ ມີຮົ່ມ ບັນຍາກາດ ສູດອາກາດແບບສົດໆເລີຍທຸກຄົນ ແບບອາກາດສົດໆ ພີ່ນ້ອງ ແບບນີ້ຢູ່ບ້ານນອກຄອກນາເຮົາ ບໍ່ໄດ້ອຶດອັດພີ່ນ້ອງ ຢາກຫຍັງຫາກິນສະບາຍ ຂອງຢູ່ຂອງກິນ ຫາແບບທຳມະຊາດ ຫາແບບທຳມະຊາດ. ເພິ່ນຢາກມ່ວງກໍເອົາມ່ວງເຮົາເດີ ກົກເຮົາເດີ ດຶງໂດດຢູ່ເຮົາເດີ. ເປັນຕົ້ນໝາກມ່ວງ ໝາກມ່ວງກໍຈົນກິນບໍ່ໄຫວພີ່ນ້ອງ. ຈົນບໍ່ໄດ້ຂາຍ. ພິລຶກພິລ່ຳພີ່ນ້ອງເອີຍ ໝາກມ່ວງປີນີ້ ຂາຍບໍ່ອອກປີນີ້. ມີແຕ່ ດົກກໍດົກ ເກືອຫັ້ນ ເກືອໝູ ເກືອໝູໝົດເທົ່ານັ້ນພີ່ນ້ອງ. ຜູ້ບາງຄົນ ໂອ້ຍ ຂີ້ໂມ້ ບໍ່ແມ່ນໂມ້ເດີພີ່ນ້ອງ ປີນີ້ຫັ້ນຫຼາຍແທ້ຫຼາຍວ່າໝາກມ່ວງ ເພາະວ່າເປັນ ມື້ສາມມື້ກໍບໍ່ໝົດ. ເຂດໂນນແດ່ພີ່ນ້ອງ ບໍ່ແມ່ນເຂດຫຼຸບ ປູກຫຍັງກໍພໍໄດ້ກິນ ຖືວ່າ ສາຍດົງ ສາຍດົງແດ່. ຫ່ວງເດີພີ່ນ້ອງເດີ ແລ້ວລຽບຮ້ອຍ ບໍ່ມີບັນຫາ ເຮັດແລ້ວຕ້ອງໄດ້ ເຮັດແລ້ວຕ້ອງແລ້ວ ຕ້ອງສຳເລັດ ຫຍັງກໍດີເດີພີ່ນ້ອງເດີ. ໄປບໍ່ເປັນເຮັດຮ້ານນັ້ນ ຂຶ້ນໄປນັ່ງດູ ໂທມາເດີ ຂຶ້ນໄປນັ່ງ ຂຶ້ນໄປນອນໃຫ້ເພິ່ນເບິ່ງດູ ເປັນຈັ່ງໃດ ມັນບໍ່ເພບໍ່? ຢ້ານວ່າຂຶ້ນແລ້ວມັນລົ້ມລົງຫັ້ນໂລດນາ. ໂອ້ຍ ມັນຕ້ອງ ຍັງບໍ່ທັນ ຍັງບໍ່ທັນແນບ ຍັງບໍ່ທັນເໜັບຂ້າງໆເລີຍ. ໂອ້ ນອນເບິ່ງດູ ນອນເບິ່ງດູ ຊິເບິ່ງຫັ້ນ ເຢັນບໍ່ ຫຼືບໍ່ເຢັນ ໂອ້ ດຽວນີ້ຫັ້ນ. ເຢັນແລ້ວ ຮະ ໂອ້ຍ ຄັນວ່າບໍ່ເຢັນນັກມ້າງໄດ໋ນີ້ໄດ໋. ຊ່ວຍໄດ໋ນີ້. ປາໂຕ ພີ່ນ້ອງເອີຍ ເຢັນເລີຍ ສະພາບ ປ້າ ບໍ່ຕ້ອງເປັນຫ່ວງເລີຍ. ພຸ້ນ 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 ເພິ່ນຊິນອນໄດ້ອັນໃດ ພຸ້ນ ໂອ້ ເຢັນ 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 ພີ່ນ້ອງ ເຢັນ. ໂອ້ ເຮັດແລ້ວກໍນອນໂລດບາດນີ້. ໂອ້ ສຸດຍອດເລີຍທຸກຄົນ ມາເບິ່ງດູຊີວິດແບບຢູ່ຊົນນະບົດ ແບບອາຈານແສງມະນີເດີທຸກຄົນເດີ ນີ້ເດີ. ອາຈານ ພີ່ນ້ອງ ໂອ້ ມາເບິ່ງວິຖີຊີວິດເພິ່ນເຮັດນີ້ກໍບໍ່ໄດ້ທຳມະດາພີ່ນ້ອງເອີຍ. ກໍເຮັດຫວ່າງບ່າຍນີ້ ຍັງບໍ່ທັນແລ້ວ ຍັງບໍ່ທັນແລ້ວ ຍັງບໍ່ທັນໜີບເດີພີ່ນ້ອງເດີ ຍັງບໍ່ທັນໜີບ. ອອກມາຫວ່າງບ່າຍນີ້ພີ່ນ້ອງ ກໍ ໂອ້ ຖືວ່າໄວເຕີບເພິ່ນເຮັດນີ້ກໍດີ. ລໍຖ້າ ຍັງແຜ່ນດຽວຊື່ໆ. ຍັງແຜ່ນດຽວ ຖືວ່າສຳເລັດແລ້ວທຸກຄົນ. ເອົາໄມ້ໜີບ ພໍລະ ແຜ່ນດຽວນີ້. ຖືວ່າ ເຕັມແລ້ວນີ້. ຄລິບມາຮອດນີ້ກໍຊິໄດ້ຈົບສ່ຳນີ້ກ່ອນພີ່ນ້ອງ. ຖືວ່າຂໍກາບຄຳວ່າສະບາຍດີພີ່ນ້ອງປ້ອງປາຍໝົດສູ່ຄົນ. ກາບສະບາຍດີ ແລະກໍສະຫວັດດີພີ່ນ້ອງສູ່ຜູ້ສູ່ຄົນໃນບັນຍາກາດຍາມເຊົ້າພີ່ນ້ອງເອີຍ. ມື້ນີ້ກໍຢູ່ທົ່ງໄຮ່ທົ່ງນາ ໃນບັນຍາກາດຍາມເຊົ້າພີ່ນ້ອງ ຝົນຕົກພີ່ນ້ອງເອີຍ. ມື້ນີ້ກໍດີ ໄປເບິ່ງໄຮ່ເບິ່ງນາ ເບິ່ງຮົ້ວເບິ່ງສວນ ໄປຈອບເບິ່ງໄຮ່ນາກ່ອນພີ່ນ້ອງ ວ່ານ້ຳຫຼາຍຫຼືນ້ຳໜ້ອຍພີ່ນ້ອງ. ໄປ ໄປເບິ່ງນຳກັນພີ່ນ້ອງ. ໄປພີ່ນ້ອງ ປ້າ ຝົນຕົກໝົດມື້ພີ່ນ້ອງເອີຍ. ຄືນນີ້ກໍເບິດຄືນຕົກແຕ່ວານນີ້ ມື້ນີ້ແຮງໜັກໜ່ວງ. ເບິ່ງງົວຄວາຍປາຍເຂົາຢູ່ ກິນຫຍ້າກໍກິນບໍ່ໄດ້ພີ່ນ້ອງ ຢູ່ຕະລ່າງຫ້າງເຟືອງ. ມື້ນີ້ບໍ່ໄດ້ອອກແຕ່ຄອກເລີຍພີ່ນ້ອງເອີຍ ມັນກິນບໍ່ໄດ້ ມື້ນີ້ຝົນຕົກເອົາແທ້ເອົາວ່າ ພິລຶກພິລ່ຳ. ມາເບິ່ງບັນຍາກາດບ້ານໄຮ່ບ້ານນາ ປີນີ້ພີ່ນ້ອງເອີຍ ຕົກເດືອນ 7 ຍັງບໍ່ທັນຮອດເດືອນ 8 ພີ່ນ້ອງ. ມາເບິ່ງຝົນຕົກ ປ້າໂຕ ພີ່ນ້ອງ ຈັກຊິວ່າແນວໃດ ຕົກແທ້ຕົກວ່າພີ່ນ້ອງເອີຍ ຄຶ້ມຟ້າຄຶ້ມຝົນ. ມາເບິ່ງນ້ຳເຕັມທົ່ງໄຮ່ທົ່ງນາພີ່ນ້ອງ ບໍ່ຈັກຄັນໄຮ່ຄັນນາລຸໄປເບິດພີ່ນ້ອງເອີຍ. ມາເບິ່ງທຸກຄົນ ແບບນີ້ລະຊີວິດຊາວໄຮ່ຊາວນາ ຕື່ນເຊົ້າມາ ບ່າວຄຳພົງມື້ນີ້ກະຢູ່ກັບທົ່ງໄຮ່ທົ່ງນາ ຢູ່ກັບຮົ້ວກັບສວນແຕ່ເຊົ້າພີ່ນ້ອງເອີຍ. ມາເບິ່ງເຂົ້ານ້ຳຖ້ວມເບິດແລ້ວທຸກຄົນ. ໂອ້ ໄປເບິ່ງກ້ານີ້ກະກຳລັງງາມ ໃກ້ຊິພໍດຳແລ້ວພີ່ນ້ອງ ອີກບໍ່ດົນ. ເປັນກ້າຂອງບ່າວຄຳພົງເອງ ກຳລັງຍາວພີ່ນ້ອງເອີຍ. ມາເບິ່ງນ້ຳຂາວເຕັມທົ່ງໄຮ່ທົ່ງນາ ຂາວກະຈະໝົດເລີຍ ແບບນ້ຳຊິແຕກແກ່ງແຫຼະພີ່ນ້ອງ ເພາະວ່າຝົນຕົກແຕ່ວານນີ້ ຄືນນີ້ກໍໝົດຄືນ ເຊົ້ານີ້ກໍໝົດ ແຕ່ເຊົ້າໆ ມື້ນີ້ໜ້າຈະໝົດມື້ພີ່ນ້ອງ. ອໍ ໂທ້ ຊິລົ້ມ ຄັນແທ້ໄຮ່ ຄັນແທ້ນາ ມັນໄດ້ເປັນເຂົ້າຫວ່ານແດ່ພີ່ນ້ອງ. ພິລຶກພິລ້ຳ ເຫັນບໍ່ທຸກຄົນ? ບັນຍາກາດຕົກເອົາແທ້ເອົາວ່າຕອນນີ້ຫາ. ມື້ນີ້ກໍມາຣີວິວໃຫ້ພີ່ໆນ້ອງໆເບິ່ງ ເຮົາໃຫ້ໃນບັນຍາກາດຍາມເຊົ້າພີ່ນ້ອງ ແບບພາບສົດໆ ບັນຍາກາດສວຍໆ ພີ່ນ້ອງ. ຝົນຕົກ ຝົນຕົກ ພີ່ນ້ອງເອີຍ ນ້ຳເຕັມທົ່ງໄຮ່ທົ່ງນາທີ່ກວ້າງໃຫຍ່ໄພສານ ຫຼຽວເບິ່ງກໍມີແຕ່ນ້ຳຂາວກະຈະໝົດເລີຍພີ່ນ້ອງ. ແຕ່ວ່ານ້ຳຫ້ວຍກໍເຄິ່ງຝັ່ງແລ້ວ ເຊົ້ານີ້ໜ້າຈະແຕກແກ່ງແລ້ວພີ່ນ້ອງເອີຍ. ແຕ່ວ່າປີນີ້ກໍ ໂອ້ ຕົກມາເດືອນ 7 ກໍນ້ຳຊິແຕກແກ່ງແລ້ວພີ່ນ້ອງ. ພິລຶກພິລ້ຳອີ່ຫຼີປີນີ້ ທຳມະຊາດແບບນີ້ແຫຼະພີ່ນ້ອງເອີຍ. ບາດນີ້ກໍຈະພາ